ມາຮອດລະ. ເພິ່ນພາ ສະບາຍດີ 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 ມາກັບໃຜ? ມາກັບຜູ້ເອື້ອຍໃຫຍ່ ມາ ເຮົາມາດີມົກດີໃຈເດ້. ແມ່ນບໍ່? ເປັນຈັ່ງໃດ ເອົາໄໝໄປຢູ່ໃສລະ? ບໍ່ແມ່ນໂຄວິດຈັບໄວ້ບໍ່? ຢ້ານຢູ່ ເພາະວ່າມັນຍັງອັນນັ້ນກັນຢູ່ເດ້. ບໍ່ມີໝູ່ນີ້ ເຫັນບໍ່ ສາວໃໝ່ມານະ. ໂອ້ ຮອດແລ້ວເດີພີ່ນ້ອງ. ເບິ່ງ ຊິໄປຖ່າຍເອົາປ້າຍກ່ອນເດີ. ສະບາຍດີ ສະບາຍດີ. ປ້າຍ ປ້າຍ ມາເດີ ບັດຊິເມືອມາ ອັນ ມາແຫກໝານ. ເຈົ້າຂາຍຈັ່ງໃດລະ? ເພິ່ນວ່າເໝົາ ເພິ່ນມາອີ່ຫຍັງເກາະ ແຫກໝານ ແຫກໝານເດີ ໝານໆ ເຮັງໆ ເຮັງໆ. ເອົານີ້ເດ້ ສີຂາວ ອ່ອນໆ ເຂົ້າຫ້ອງ ເອົາ ຢູ່ໃສລະ ຂ້ອຍຈະເອົາຕື່ມໃຫ້ເຈົ້າ. ເຮີ້ຍ ບໍ່ເອົາປ້າ ເອົາປ້າ ບໍ່ ອ່ະ ບໍ່ ໝານ ແຫກໝານເດ້ ແຫກໝານເອົາໄປ ຮັກແພງກັນຄືເກົ່າ ຄືເກົ່າ ຮັກແພງກັນຄືເກົ່າ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ຊິອອກຢູທູບຍັງໄດ້ອາຍຢູ່ເນາະ. ມາຮອດແລ້ວເດີ ວັດ ນີ້ ຊື່ວັດເພິ່ນນີ້ເດີ. ມາຮອດແລ້ວ ມາຮອດແລ້ວ ມາເອົາບຸນເດີພີ່ນ້ອງ. ໃຜຢູ່ໃກ້ຢູ່ໄກມາເດີ ເພິ່ນເຮັດສົມໂພດພະເດີມື້ນີ້ ເດືອນ 3 ວັນທີ 14 15 ວັນທີ 15 ບໍ່ 14 14 ມື້ນີ້ວັນທີ 14 ຫຼົງຮອດມື້ຮອດເວັນແລ້ວພີ່ນ້ອງ. ມາເດີ ຮອດແລ້ວເດີ ພາຕູ້ນິດມາຂາຍເຂົ້າຫຼາມ ມາຕັກບາດພ້ອມ. ເອົາດອນ ແລ້ວກໍຍ່າງມາເອົາ ແລ້ວໄປບອກໝູ່ມາເອົາບັກຫຼາຍພຸ້ນເດ້ນະ. ມາແລ້ວມາເອົາ ພຸບໆໆ ເບິດບາດດຽວ. ເພາະວ່າເຂົາເຈົ້າບໍ່ເຂົ້າໃຈ ເຂົາເຈົ້າຄິດວ່າບັ້ງ 5 ດອນນະມັນແພງ. ແຕ່ວ່າຄັນສີ່ ແຕ່ວ່າມື້ນີ້ ໂອເຄ ອັນນີ້ແມ່ນອັນເພິ່ນທາງຂອງຢູ່ຂອງກິນເດີ. ນີ້ແມ່ຄົວ ໂອ້ ອັນນີ້ແມ່ນຫຍັງນີ້ ເຫຍື່ອເຂົ້າປຸ້ນບໍ? ໂອ້ ອັນນີ້ແມ່ນເຫຍື່ອເຂົ້າປຸ້ນເດີພີ່ນ້ອງ. ແມ່ຄົວເດີນີ້ເດີ ແມ່ຄົວເດີ. ສະບາຍດີ ສະບາຍດີ. ເພິ່ນເຮັດອັນບຸນສົມໂພດພະເນາະ ແມ່ນບໍ່? ມາເບິ່ງດູເນາະ ມາເອົາບຸນນຳກັນເດີ ມາເບິ່ງກັນເດີ. ຊິພາຍ່າງໄປເລາະເດີ ເລາະແຖວ. ແປວ່າມື້ນີ້ນີ້ເພິ່ນຫ້າງແມ່ນບໍ່ນີ້? ໂດຍ ເພິ່ນຫ້າງ ຫ້າງແລ້ວກໍເລີ່ມສູດມື້ແລງ. ໂອ້ ເລີ່ມສູດມື້ແລງ ແຕ່ວ່າມື້ນີ້ບໍ່ມີໃສ່ບາດ. ມື້ນີ້ບໍ່ໄດ້ມີໃສ່ບາດເທື່ອ. ບໍ່ ບໍ່ມີ ມີແຕ່ເພນ. ໂດຍ ມີແຕ່ເພນ. ໂອ້ ມີແຕ່ເພນ ເພນແລ້ວກໍສູດ. 5 ໂມງແລງແລ້ວເພິ່ນກໍເລີ່ມບວດຂາວ ໃຜຢາກບວດກໍບວດນະເອື້ອຍ. ໂດຍ ບວດຂາວ ເພິ່ນສູດໝົດຄືນເລີຍ. ອໍ ໂອເຄ ສອດແຈ້ງເລີຍ ແລ້ວກໍມີແຕ່ຕັກ ເປັນຕັກບາດຕອນເຊົ້າ. ອ່າຮະ ໂອ້ ເດີ ຄືເພິ່ນວ່າລະພີ່ນ້ອງ. ອັນນີ້ເພິ່ນກຳລັງຫ້າງຫາເດີ ມື້ນີ້ແມ່ນຫ້າງຫາກະກຽມ ມາເດີພີ່ນ້ອງເດີ. ມາເອົາບຸນນຳກັນ ເນາະ ມາເດີ ມັອກຊີ້ມາເດີ. ຈັ່ງວ່າ ສາວມະຫາໄຊມາເດີ ມາແທ້ນີ້ນະ ມາບຸນນຳກັນເດີ. ມາບໍ່ຮອດມື້ນີ້ກໍມາມື້ອື່ນເດີ. ໂດຍ ໂອ້ ເພິ່ນເຮັດງາມໆ ເວລຸວັນເພິ່ນຍິນດີຕ້ອນຮັບເດີ ງາມຫຼາຍ. ອາຈານ ອັນນັ້ນອາຈານເພິ່ນເຮັດເອງເດ້ຫັ້ນນະ. ແມ່ນບໍ່? ໂດຍ ອາຈານເພິ່ນສ້າງເອງເດ້ຫັ້ນ ບໍ່ແມ່ນພໍ່ອອກເດ້ຫັ້ນນະ. ມື້ວານນີ້ຫ້າຫົກອົງເພິ່ນເຮັດແລ້ວເບິດນະ. ເປັນຈຳນວນເງິນ 50 ໂດລາເນາະ ສາທຸ ສາທຸ. ທາງໃຕ້ ທາງໃຕ້ ງາມຫຼາຍ ງາມຫຼາຍ ພະລາໄມສົມບູນ. ນີ້ເດ້ພີ່ນ້ອງ ເພິ່ນເຮັດງາມໆນີ້ນະ ງາມໆ ເພິ່ນເຮັດນະ ເພິ່ນຫ້າງ. ມາເດີ ມາເດີພີ່ນ້ອງເດີ ມາເອົາບຸນນຳກັນ. ມື້ນີ້ແມ່ນເພິ່ນຫ້າງຫາເດີ ມື້ນີ້ເດີ ຍັງບໍ່ໄດ້ຕັກບາດເທື່ອ ແຕ່ໃສ່ຊຸດມາຮຽບຮ້ອຍ. ໂອເຄ ຂອບໃຈ. ເອົາອັນເຂົ້າຫຼາມມາໃສ່ພາເຂົ້ານຳເພິ່ນ.